ໂທລະສັບກົດຈັບບໍ່ໄດ້ ບໍ່ຄ່ອຍໄດ້ເລື່ອງປານໃດ. ຂ້ອຍໄປສັ່ງແລ້ວຂ້ອຍຖ້າເອົາເລີຍ. ຊື້ໂທລະສັບໃໝ່ ກຳລັງຢາກເຮັດ ໂທລະສັບໃໝ່ໄດ້ຍ້າຍຊ່ອງໄປຢູ່ຫັ້ນ. ເອົາ ນີ້ແຫຼະພີ່ນ້ອງເອີຍ. ນີ້ ຈັກແຜ່ນນີ້ບອຍ? ເຈັດແຜ່ນແລ້ວລະບໍ່? ເບິ່ງກ່ອນ ຮອດເຈັດແຜ່ນບໍ່? ບໍ່ແມ່ນລັກເຫ້ຍບໍ່ຈັກ. ໜຶ່ງ ສອງ ນັບບໍ່ໄດ້ຫວາ. ສາມ ສີ່ ຫ້າ ຫົກ. ອໍ ຄົບ ຄົບ. ເອົາ ຂອບມຸກຂອບໃຈຫຼາຍໆ ຖືວ່າບິນກະຈ່າຍຕັ້ງແຕ່ຢູ່ພຸ້ນໄດ໋ ເພາະວ່າຖ້າເອົາເລີຍຫັ້ນນະ ຄັນວ່າບໍ່ຖ້າເອົາເລີຍກໍຊິບໍ່ຈ່າຍ. ໃຊ້ບໍລິການໃໝ່. ເອົາ ພີ່ນ້ອງເອີຍ ກໍຖືວ່າຕອນນີ້ກະຊ່າງອາລູຊິງບ້ານຂອງນ້ອງແຕກໍຖືວ່າແລ້ວເປັນທີ່ລຽບຮ້ອຍເນາະ. ເພິ່ນກຳລັງນີ້ແຫຼະ ຕຽມຈະເອົາຂຶ້ນລົດໄປສົ່ງເນາະພີ່ນ້ອງ ເພາະວ່າຊ່ວງນີ້ເປັນຊ່ວງເຊົ້າໆ ແລ້ວທີນີ້ນະ ຫຼັງຈາກທີ່ບ່າວແອນສັ່ງນະ ບ່າວແອນຖ້າເອົາເລີຍຫັ້ນນະພີ່ນ້ອງ ເພິ່ນກໍເລີຍຈະເອົາໄປສົ່ງ ເພາະວ່າມັນໄປທາງດຽວກັນ ມັນມີສອງເຈົ້າ. ເອົາລົງຂອງເພິ່ນກ່ອນ ຈັ່ງເອົາລົງຂອງບ່າວແອນຫັ້ນນະ. ດຽວກະໄປຈ່າຍເງິນກ່ອນພີ່ນ້ອງເອີຍ. ຈ່າຍເງິນໃຫ້ອ້າຍເພິ່ນກ່ອນ ເພາະວ່າເຮົາຖ້າແລ້ວເພິ່ນກະຊິອອກເລີຍ ກໍເລີຍຈ່າຍ. ທີແລກໆວ່າກໍຊິບໍ່ໄດ້ຈ່າຍນະ ແບບວ່າຄິດວ່າເພິ່ນຊິໄປສົ່ງຊ້າ ແລ້ວທີນີ້ເພິ່ນສົ່ງໄວ ກໍເລີຍວ່ານີ້ແຫຼະ ຊິຈ່າຍເລີຍພີ່ນ້ອງເອີຍ. ຈ່າຍໃຫ້ອ້າຍເພິ່ນເລີຍ ດຽວໃຫ້ເພິ່ນຂຽນບິນຕົວນັ້ນແລ້ວກ່ອນ. ເອົາ ດຽວຊິຈ່າຍເລີຍພີ່ນ້ອງເອີຍ. ໂຕນີ້ເປັນບິນທີ່ເພິ່ນເອົາໃຫ້ເດີພີ່ນ້ອງ ລວມໆແລ້ວກະລາຄາຢູ່ 6,760 ບາດພີ່ນ້ອງເອີຍ. ດຽວບ່າວແອນກໍຊິຈ່າຍເລີຍ. ໂຕນີ້ບິນນີ້ຈະເກັບໄວ້ ດຽວຈ່າຍເງິນເພິ່ນກ່ອນ. ໃຫ້ອ້າຍເພິ່ນນັບກ່ອນພີ່ນ້ອງເອີຍ. ຄົນກຳພູຊີໃກ້ໆເຈົ້ານີ້ແຫຼະ. ເງິນບາດຄືໃບນ້ອຍເນາະ ເງິນບາດຄືໃບນ້ອຍ ໃບນ້ອຍເນາະເງິນບາດ. ຫຼຸດໃຫ້ຕົວໃບ. ອໍ ຫຼຸດໃຫ້ 60 ບາດບໍ່? ອໍ ຂອບໃຈຫຼາຍໆ. ນີ້ແຫຼະພີ່ນ້ອງເອີຍ ຕອນນີ້ເພິ່ນກະຈະຕຽມທຳການເອົາຂຶ້ນນີ້ເດີພີ່ນ້ອງເອີຍ. 6,760 ເພິ່ນຫຼຸດໃຫ້ 60 ບາດພີ່ນ້ອງເອີຍ. ຂອບມຸກຂອບໃຈທາງເພິ່ນຫຼາຍໆ. ຕອນນີ້ເພິ່ນກະຊິເອົາຂຶ້ນເລີຍ ດຽວກະນີ້ແຫຼະ ຊິແລ່ນຕາມຫຼັງເພິ່ນ ມັນກະງ່າຍພີ່ນ້ອງເອີຍ ເພາະວ່າເຮົາໄປທາງດຽວກັນຢູ່ແລ້ວ. ນີ້ແຫຼະພີ່ນ້ອງເອີຍ ເພິ່ນກຳລັງກົດຈະເອົາຂຶ້ນ ຄືເອົາຂຶ້ນນີ້ເອົາຂຶ້ນງ່າຍຢູ່ພີ່ນ້ອງ ເພາະວ່າມັນກະໃຊ້ເຄນຍົກຫັ້ນນະພີ່ນ້ອງ ມັນບໍ່ຄືຄົນຍົກ ຖ້າວ່າຄົນຍົກມັນຍັງວ່າຍາກ ມັນໃຊ້ເຄນ. ນີ້ແຫຼະພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ເອົາຂຶ້ນເປັນທີ່ລຽບຮ້ອຍແລ້ວ. ຕຽມໄປລົງຢູ່ບ້ານຂອງນ້ອງແຕຢ່າງດຽວ ຕອນນີ້ກໍໄດ້ ຖືວ່າເຮັດແບບລວດເລັວແບບຈວດຈາດນະພີ່ນ້ອງເອີຍ ເຮັດແບບໃຫ້ມັນທັນໃຈເພິ່ນຫັ້ນນະ. ນີ້ແຫຼະ. ນີ້ເດ້ ເພິ່ນຮັດແລ້ວລຽບຮ້ອຍ ເພາະວ່າບ່າວແອນຖ້າເອົາເລີຍພີ່ນ້ອງເອີຍ ບ່າວແອນຢາກໃຫ້ເປັນຄິວແລກໆຫັ້ນນະ ກໍເລີຍຖ້າເອົາເລີຍ. ຖ້າວ່າເຮົາຊິໄປກ່ອນແລ້ວມັນ ຈ້າຊ້າ. ອັນນີ້ເຮົາຖ້າເຮົາໄຄແນ່ແລ້ວ ເຮົາກໍຈ່າຍເງິນໄປແລ້ວຫັ້ນນະ. ເອົາແຫຼະພີ່ນ້ອງເອີຍ ມີບໍລິການເສື້ອນຳເດີຮ້ານນີ້. ໂອ້ ເພິ່ນໃຫ້ເສື້ອນຳ ມີບໍລິການເສື້ອ ນີ້ນະ ໂປຣໂມດໃຫ້ເພິ່ນເລີຍ. ຫຼັງຈາກທີ່ຊື້ແລ້ວເພິ່ນກະແຖມເສື້ອນຳ. ດຽວບ່າວແອນກະຊິໃສ່ໄປເຮັດວຽກພີ່ນ້ອງເອີຍ ໃສ່ໄປເຮັດວຽກ ເຮັດວຽກຄືກັນນີ້ແຫຼະນີ້. ເອົາ ພີ່ນ້ອງເອີຍ ກໍຖືວ່າຕອນນີ້ກໍອອກໄປແລ້ວ ດຽວໄປພໍ້ກັນຢູ່ບ້ານຂອງນ້ອງແຕເພິ່ນເດີພີ່ນ້ອງ ບາດນີ້. ເອົາ ພີ່ນ້ອງເອີຍ ກໍຖືວ່າຕອນນີ້ບ່າວແອນກໍມາຮອດບ້ານຂອງນ້ອງແຕເພິ່ນເປັນທີ່ຮຽບຮ້ອຍ. ສ່ວນແມ່ນວ່າອຸປະກອນທີ່ເຮົາສັ່ງກໍຖືວ່າມາຮອດມາເຖິງແລ້ວເດ້ພີ່ນ້ອງເອີຍ. ນີ້ແຫຼະ ມາຮອດມາເຖິງແລ້ວ. ມາຮອດມາເຖິງແລ້ວເດ້ພີ່ນ້ອງເອີຍ. ນີ້ແຫຼະ ກໍດຽວຄົນໄປໃສມາ ເຫັນແຕ່ລົດ ດຽວມາຕາມຫຼັງ. ເຂົາເຮັດແບບຈວດຈາດ ມຸງມື້ດຽວແລ້ວໂລດໄດ໋. ເຮັດແບບມື້ດຽວແລ້ວເລີຍບໍ່? ມື້ດຽວແລ້ວເລີຍ. ໂອ້ ເອົາ ສະບາຍດີເດີ. ໂດຍ ສະບາຍດີຄືກັນ. ສະບາຍດີ. ໂອ້ຍ ມື້ວານນີ້ບໍ່ຈັກຊິເຂົ້າມາຖ່າຍຫຍັງ ເຂົ້າມາຖ່າຍກໍ ເຂົ້າມາຖ່າຍ ມັນບໍ່ມີຊ່າງແລ້ວ ບໍ່ມີຊ່າງ ເລີຍນະ. ຂອງແຖມບໍ່? ຂອງແຖມ. ອໍ ເພິ່ນໃຫ້ຂອງແຖມອີກໄດ໋ ບໍລິສັດນີ້ດີແຮງ. ເອົາ ພີ່ນ້ອງເອີຍ ຕອນນີ້ເພິ່ນກໍເອົາລົງ ແຕ່ເຄື່ອງຕອກນີ້ຈະ ອັນນີ້ກໍ ເປັນຕະປູ ຖ້າວ່າຜູ້ໃດຕອກບໍ່ເປັນກໍຄືເວົ້າຫັ້ນແຫຼະ ຄົດໄດ໋ ຄົດແຫຼະ ມັນຢາກຫົວ. ແຕ່ຊ່າງຂ້ອຍນີ້ເກັ່ງຢູ່ ເຮືອນຂ້ອຍກໍຊ່າງທີ່ມາເຮັດນີ້ແຫຼະ ເພິ່ນເຮັດແລ້ວເປັນຫຼັງນະ. ອໍ ຊ່າງເຮັດເຮືອນຕົວເອງ. ແມ່ນ ຫາເວລາເພິ່ນ ເພິ່ນກໍເຮັດວຽກຢູ່ບ້ານນາຊາຍຕອນນີ້ຮະ. ອໍ ແຕ່ກໍແບບຂໍເວລາເພິ່ນສັກມື້ໜຶ່ງ ບ່າວແອນວ່າ. ແມ່ນ ບ້ານນີ້ແຫຼະ ດຽວຊ່າງເພິ່ນກໍມາຈວດຈ້າ. ແມ່ນ ລົບຂ້າງບໍ່ ບ່າວແອນ? ບໍ່ ກັນສາດຫັ້ນແຫຼະ ຢ້ານມັນຮົ່ວ ຢ້ານມັນພະເຂົ້າ ຝົນມັນມາແຕ່ພີ້ນະ. ຢ້ານມັນເຂົ້າຝາບໍ່? ຢ້ານມັນເຂົ້າຝາ. ບ່າວແອນ Channel ໄດ້ບໍ່? ບໍ່ ເພາະມັນໂທລະສັບລາວນັ້ນ. ໂທລະສັບມັນກົດກັບບໍ່ໄດ້ ໂທລະສັບກົດກັບບໍ່ໄດ້ ບໍ່ຄ່ອຍໄດ້ເລື່ອງປານໃດ. ຂ້ອຍໄປສັ່ງແລ້ວຂ້ອຍຖ້າເອົາເລີຍ. ຊື້ໂທລະສັບໃໝ່ ກຳລັງຢາກເຮັດ ໂທລະສັບໃໝ່ໄດ້ຍ້າຍຊ່ອງໄປຢູ່ຫັ້ນ. ເອົາ ນີ້ແຫຼະພີ່ນ້ອງເອີຍ. ຈັກແຜ່ນນີ້ບອຍ? ເຈັດແຜ່ນແລ້ວລະບໍ່? ເບິ່ງກ່ອນ ຮອດເຈັດແຜ່ນບໍ່? ບໍ່ແມ່ນລັກເຫ້ຍບໍ່ຈັກ. ໜຶ່ງ ສອງ ນັບບໍ່ໄດ້ຫວາ? ສາມ ສີ່ ຫ້າ ຫົກ. ອໍ ຄົບ ຄົບ. ເອົາ ຂອບມຸກຂອບໃຈຫຼາຍໆ ຖືວ່າບິນກະຈ່າຍຕັ້ງແຕ່ຢູ່ພຸ້ນໄດ໋ ເພາະວ່າຖ້າເອົາເລີຍຫັ້ນນະ ຄັນວ່າບໍ່ຖ້າເອົາເລີຍກໍຊິບໍ່ຈ່າຍ. ໃຊ້ບໍລິການໃໝ່ເນາະ ມັນຊິຊ້ານະ. ຖ້າເອົາເລີຍ ຢ້ານເພິ່ນນຳມາສົ່ງບໍ່? ຂ້ອຍຢ້ານເພິ່ນນຳມາສົ່ງ ຂ້ອຍກໍບໍ່ຈ່າຍເງິນໄດ໋ ຄັນບໍ່ມາສົ່ງໃຫ້ຂ້ອຍກໍໄດ້. ເຈົ້າບໍ່ມາຖ້າຈ່າຍຢູ່ພີ້ໂລດ. ບໍ່ ມັນຊິຊ້າ. ບໍ່ໄດ້ ແບບວ່າແກ່ມາຍື່ນໝູຍື່ນແມວເລີຍນະ. ແລ້ວແລ້ວ ແລ້ວເນາະ. ອັນນີ້ກໍແລ້ວແຫຼະ. ຈັກຄົນຊ່າງນະ ບໍ່ແມ່ນ? ຊ່າງນະ ສີ່. ເຈົ້າບໍ່ຊິເຮັດຫ້ອງນ້ຳ? ຂ້ອຍຖາມອີກ. ບ່າວຈິດ ທີແລກໆນະ ເຈົ້າວ່າບ່າວຈິດຢູ່ ຂ້ອຍໄດ້ຢາກຖາມນີ້. ບໍ່ ອັນດຽວຂ້ອຍອະທິບາຍ. ອະທິບາຍເບິ່ງ. ທີແລກໆນະ ຂ້ອຍວ່າຂ້ອຍຊິເຮັດຫ້ອງນ້ຳກັບເຮືອນຄົວ ແລະທີນີ້ທາງເອື້ອຍເພິ່ນເລີຍຕິດຕໍ່ໄປຫາຜູ້ຫຼັກຜູ້ໃຫຍ່ໂດຍຕົງ ວ່າເພິ່ນວ່າຊິເຮັດຫ້ອງນອນກັບເຮືອນຄົວຫັ້ນນະ ແຜນມັນກໍເລີຍປິ່ນໄປປິ່ນມາຫັ້ນນະ. ເພິ່ນຊິເຮັດຫ້ອງນອນກັບເຮືອນຄົວນີ້ໃຫ້ມັນແລ້ວ. ແມ່ນ ເພາະວ່າແມ່ເພິ່ນ ເພິ່ນກໍບໍ່ຮັບ ຖ້າວ່າເຮັດສາມຢ່າງ ຫ້ອງນ້ຳແດ່ ເຮືອນຄົວແດ່ ຫ້ອງນອນແດ່ຫັ້ນນະ. ອໍ ເພິ່ນກໍເລີຍຍົກໃຫ້ບ່າວຈິດຕອນນັ້ນ. ບ່າວຈິດເປັນຄົນເຮັດ. ແມ່ນໆ. ໂອເຄ ໂອເຄ ເຂົ້າໃຈແລ້ວສະບັດນີ້ເນາະ. ເພາະວ່າທີແລກໆ ເລື່ອງອັນ ໄຟປອກໄຟຟ້າທີ່ເຈົ້າໄປຖ່າຍເສົາຊິວມາມື້ນັ້ນນະ ບໍ່ໄດ້ມີບໍ່? ບໍ່ ຂ້ອຍເຫັນຜູ້ໃຫຍ່ຖາມມາວ່າໄຟຟ້າມັນໄກບໍ່ຫັ້ນນະ. ເສົາມັນໄກບໍ່ ຂ້ອຍກໍເລີຍອອກ ຍັງບໍ່ໄດ້ມີເນາະ. ແມ່ນ ຂ້ອຍກໍເລີຍອອກໄປອະທິບາຍວ່າ ໂອເຄ ເສົານະຮອດນີ້ ແລ້ວທີນີ້ກໍເລີຍສັບສົນກັນຫັ້ນນະ ມື້ຄືນນີ້ກໍໄດ້ ເພາະວ່າບາງ FC ເພິ່ນກໍງົງເດ້ ເຫັນວ່າຖ່າຍເສົາໄຟເສົາຫຍັງວ່າໄດ້ຄົບເບິດນະ. ແລ້ວກໍໄດ້ແຕ່ ນີ້ແຫຼະ ເອົາ ພີ່ນ້ອງ ກໍຖືວ່າມາຮອດເປັນທີ່ຮຽບຮ້ອຍ ກໍຖືວ່າລໍຖ້າຕັ້ງແຕ່ຊ່າງ ຖ້າວ່າຊ່າງມານີ້ກະຊິແລ້ວມື້ນີ້ແຫຼະ ເພາະວ່າຊ່າງເພິ່ນກະແລ່ນມາຕາມຫຼັງ ແລ່ນມາຕາມຫຼັງ ກໍຖືວ່າເອົາສີດຽວກັນກັບເບົາໂອລິສັ່ງມາລຸ້ນກ່ອນໆນັ້ນແຫຼະ ຢາກໃຫ້ມັນຄືກັນ. ນີ້ແຫຼະ ຊ່າງເພິ່ນມາເພິ່ນກໍຊິໄດ້ຕີແປ້ນລົມເນາະ ພີ່ນ້ອງເນາະ ຕີແປ້ນລົມ. ເຊິ່ງມື້ວານນີ້ກໍບໍ່ໄດ້ເຂົ້າມາ ເຂົ້າມາກໍຈັກຊິຖ່າຍຫຍັງ ແຕ່ລະມື້ກໍສາມຄລິບ ກໍໂຄງຫຼັງຄາອັນເກົ່າ ກໍເລີຍວ່າເມືອບ້ານນຳແດ່ ມື້ວານນີ້ກໍເລີຍບໍ່ໄດ້ເຂົ້າມາ. ເຫັນແຕ່ບ່າວວຽງແລ່ນຜ່ານມື້ວານນີ້ ເພິ່ນກໍນ້ອຍໃຈວ່າບໍ່ກິກໃສ່ເພິ່ນ ມື້ວານນີ້ກໍໄດ້. ຢູ່ ຜ່ານກັນຍັງບໍ່ກິກໃສ່ກັນຢູ່ ຜ່ານໄວຫັ້ນນະ ມັນກິກໃສ່ນຳບໍ່ທັນ. ຫຼືວ່າເຫັນ FC ສັ່ງຫ້າມບໍ່ໃຫ້ຂ້ອຍເຂົ້າມາຢູ່ມື້ວານ. ໃຜເວົ້າ? FC ບໍ່ແມ່ນເຈົ້າດອກ. ເຮີ້ຍ ອັນນັ້ນກໍສຸດແລ້ວແຕ່ເພິ່ນຫັ້ນນະ ພີ່ນ້ອງເອີຍ. ສຳລັບເຮົາກໍຖ່າຍນຳກັນໄດ້ສະເໝີເນາະ ພີ່ນ້ອງ ເພາະວ່າຈັ່ງໃດເຮົາກໍໄປຖ່າຍວຽກນຳກັນຢູ່ແລ້ວ. ນີ້ແຫຼະ ດຽວຈະເຂົ້າໄປອັບເດດທາງໃນກ່ອນ ພີ່ນ້ອງເອີຍ ຫຼັງຈາກທີ່ຂອງມາຮອດ. ດຽວພາອັບເດດໂຄງໃຫ້ເບິ່ງກ່ອນເດີ ພີ່ນ້ອງເອີຍ. ຊ່າງເພິ່ນມາມື້ນີ້ເພິ່ນກໍນີ້ແຫຼະ ຊິໃສ່ອັນນີ້ແຫຼະ ພີ່ນ້ອງເອີຍ. ນີ້ແຫຼະ ນີ້ແຫຼະ ຊ່າງເພິ່ນມາມື້ນີ້ເພິ່ນກໍຊິໃສ່ໂຕນີ້ແຫຼະ ພີ່ນ້ອງເອີຍ. ຄືໃສ່ພັດລົມມື້ນີ້ ມື້ນີ້ນະ ໃສ່ພັດລົມ ໃສ່ພັດລົມແລ້ວກະ ໃສ່ພັດລົມແລ້ວກະ ໃສ່ພັດລົມດ້ານນີ້ນະ ພີ່ນ້ອງເນາະ ໃສ່ພັດລົມດ້ານນີ້ມື້ນີ້ນະ ດ້ານນີ້ແລ້ວກະດ້ານນີ້ ເພາະວ່າຈະຍັງມີຢູ່ສາມຂ້າງນະ ພີ່ນ້ອງເອີຍ. ສ່ວນເສົາໂຕນີ້ນະ ວ່າຊິຊື້ມາໃສ່ຢູ່ເນາະ ພີ່ນ້ອງ ແຕ່ວ່າມັນກະທັນຫັນ ກໍເລີຍຊື້ມານຳບໍ່ທັນໂຕນີ້ນະ ກໍເລີຍວ່າມີແຕ່ວ່າເທື່ອໜ້າເທື່ອໃນພຸ້ນແຫຼະ ຈັ່ງຊິໃສ່ເສົາໂຕນີ້ ເພາະວ່າທາງແມ່ເພິ່ນວ່າໃຫ້ໃສ່ເສົາອັນນີ້ນະນີ້ ເສົານີ້ມັນຢ້ານມັນອ່ອນ ເພິ່ນວ່າ ບ່ອນນີ້ມັນຍ່ວງອອກມາແຮງ ເພິ່ນກໍເລີຍວ່າໃຫ້ໃສ່ເສົາ ໃສ່ເສົາອີກເສົາໜຶ່ງ ເພື່ອຄວາມແໜ້ນໜາຂອງມັນຫັ້ນແຫຼະ. ກໍມີແຕ່ວ່າຫຼັງຈາກທີ່ມຸງແລ້ວພຸ້ນແຫຼະຈັ່ງຊິໃສ່ ຄືມື້ນີ້ກໍຈະ ນີ້ແຫຼະ ເອົາໄມ້ 48 ໂຕນີ້ຄ້ຳໄວ້ຊົ່ວຄາວກ່ອນເນາະ. ດຽວອັນຊ່າງເພິ່ນມາເຮັດຢູ່ຕະລຸ່ມຕະລ່າງ ຊ່າງໜ້າຊ່າງໃນ ກໍຈັ່ງໃຫ້ເພິ່ນຕັ້ງເສົາຂຶ້ນໃຫ້ນີ້ ມັນກໍບໍ່ມີບັນຫາດອກ ແຄ່ເສົາດຽວ ພີ່ນ້ອງເອີຍ. ກໍຖືວ່າອຸປະກອນກໍມາຄົບແລ້ວ ກໍຍັງເຫຼືອແຕ່ຊ່າງ ບັດນີ້ຊ່າງເພິ່ນກໍກຳລັງຕາມຫຼັງບ່າວແອນມາ ກໍໜ້າຈະມາອີກໃນເລັວໆນີ້ແຫຼະ ບໍ່ດົນດອກພີ່ນ້ອງເອີຍ. ກະມຸງອັນນີ້ມັນກະບໍ່ເຫິງປານໃດ ແລ້ວບ່າວແອນກະໄດ້ເວົ້າເລື່ອງຄ່າຊ່າງນຳເພິ່ນກະລ້ານຫ້າເນາະ ລ້ານຫ້າ ຖ້າວ່າຕີເປັນເງິນບາດກະປະມານ 2000 ກວ່າບາດຫັ້ນແຫຼະ. ນີ້ແຫຼະ ພີ່ນ້ອງເອີຍ ກະຖ່າຍໂຄງໃຫ້ເບິ່ງອີກຄືເກົ່າ ເພາະວ່າທາງຊ່າງເພິ່ນຍັງບໍ່ໄດ້ມາເດ້. ຖ້າວ່າຊ່າງເພິ່ນມາ ເຮົາຍັງວ່າອາໄສຖ່າຍຊ່າງເພິ່ນເຮັດຫັ້ນເຮັດນີ້ຫັ້ນແຫຼະ. ກໍມີແຕ່ວ່າລໍຖ້າເພິ່ນມາຈັກໜ້ອຍ ເຮົາກະຈະດຳເນີນການຕໍ່ ຫຼືວ່າເພິ່ນຊິກິນເຂົ້າທ່ຽງກ່ອນບໍ່ ເພິ່ນຈັ່ງມາ ເຮົາກໍຍັງບໍ່ຮູ້ ຫຼືວ່າຍັງບໍ່ແນ່ໃຈ. ເອົ້າ ພີ່ນ້ອງເອີຍ ກະປະມານນີ້ແຫຼະ ກະບໍ່ມີຫຍັງຫຼາຍ ກະອັບເດດລອບໆໃຫ້ພໍ່ແມ່ປ້າລຸງເບິ່ງອີກຄືເກົ່າ. ຝົນຕົກມື້ວານນີ້ໄດ໋ນີ້ ອາກາດຈຶ່ງຊຸ່ມຊື່ນຂຶ້ນແດ່ເລັກໆນ້ອຍໆ. ຖ້າວ່າຝົນບໍ່ຕົກນີ້ກະຄ່ອນຂ້າງຊິແຮງ. ນີ້ແຫຼະພີ່ນ້ອງເອີຍ ເພາະວ່າມີ FC ກັນຫຼາຍໆຄົນກໍຖາມເຂົ້າມາວ່າ ເປັນຫຍັງນ້ຳບາດານຄືວ່າມີຢູ່ ຄືຍັງຢາກເຈາະ ເພິ່ນວ່າ. ນ້ຳບາດານນີ້ມັນໃຊ້ການບໍ່ຢາກໄດ້ຫັ້ນນະພີ່ນ້ອງ. ໄປ ບວ່ານ້ຳມັນແດງ ນ້ຳມັນແດງແຮງ ມັນໃຊ້ບໍ່ໄດ້ ກໍບໍ່ຮູ້ວ່າເປັນຍ້ອນສາເຫດອີ່ຫຍັງ ມັນຈຶ່ງແດງ. ບ່າວແອນກໍບໍ່ເຂົ້າໃຈຄືກັນ ຄືຂຶ້ນນີ້ຂຶ້ນນ້ຳນີ້ ທໍ່ແຕ່ວ່າໂຍກໄປເລື້ອຍໆ ມັນແດງ ນີ້ ມັນໄດ້ປະມານຄຸໜຶ່ງສອງຄຸ ມັນກໍແດງໂລດ ຫຼືວ່ານ້ຳເບິດບໍ່ ອັນນີ້ກໍຍັງບໍ່ແນ່ໃຈເດີພີ່ນ້ອງເອີຍ. ໜ້າຈະເປັນ ມີສ່ວນກ່ຽວກັບນ້ຳເບິດບໍ່ ຫຼືວ່າຈັ່ງໃດ ເຮົາກໍຍັງບໍ່ແນ່ໃຈ. ມັນຈະຂຸ້ນໆ ໄປຊີ້ແຫຼະ ຖ້າວ່າເຮົາອິ້ວໄປປະມານຄຸໜຶ່ງນະ. ກໍເຫັນບ່າວຈິດມາມື້ວານນີ້ ຄືວ່າວາງແຜນໄວ້ວ່າຊິທັງດ້ານນັ້ນເນາະ ດ້ານນະ ຄືວ່າທັງດ້ານນີ້ ນີ້ແຫຼະ ເຫັນບ່າວຈິດທາງດ້ານນີ້ວ່າ ເບິ່ງໃນຄລິບບ່າວຈິດມື້ວານນີ້ ຄືວ່າມັກແຈນີ້ ມັກແຈນີ້ ບ່ອນແປນໆ ນີ້ໂລະ ເພິ່ນວ່າ ນີ້ແຫຼະ ບ່ອນແປນນີ້ ສ່ວນດ້ານຂ້າງ ດ້ານຫຼັງນີ້ກໍຄືວ່າເພິ່ນວາງແຜນໄວ້ຕໍ່ໜ້າຕໍ່ໃນວ່າ ຊິເອົາປູກຕົ້ນໄມ້ບໍ່ເນາະ ພີ່ນ້ອງເນາະ ປູກຕົ້ນໄມ້ຕົ້ນອີ່ຫຍັງກະແລ້ວແຕ່ ຖ້າວ່າເຮັດຮົ້ວເຮັດຄັງແລ້ວ ນີ້ແຫຼະ ເຂດແດນເພິ່ນກະນີ້ແຫຼະ. ກໍມີອີກເລື່ອງໜຶ່ງເນາະ ເພາະວ່າຫຼາຍໆຄົນກໍຢາກຮູ້ ດຽວຊິໄປຖາມບ່າວໂອລິກ່ອນ ດຽວໄປຖາມບ່າວໂອລິກ່ອນ. ມາຮອບສອງແລ້ວບັດນີ້ ເອົາ ສະບາຍດີຮອບສອງແລ້ວບັດນີ້. ຖາມຫຍັງບັດ? ມີແນວຖາມເລັກໆນ້ອຍໆນີ້ແລ້ວ. ຖາມທາງໃດບໍ່ແມ່ນ? ສະບາຍດີ ສະບາຍດີ. ບ່າວບອດໄປທາງໃດມື້ນີ້? ລາວຄືວ່າຂັບລົດໄປກັບເມຍນະ ພາເມຍໄປທ່ຽວ. ຈັກພາໄປໃສ? ກໍພໍດີວ່າມີເລື່ອງຢາກຖາມເລັກໆນ້ອຍໆນີ້ແຫຼະ FC ເພິ່ນຢາກຮູ້ນະ. ເລື່ອງໃດລະ? ວ່າຂ້ອຍບໍ່ໄດ້ເບິ່ງຄລິບເຈົ້າເດີ ມື້ແລກໆ ອັນນີ້ ເພາະບໍ່ໄດ້ເບິ່ງຄລິບ. ເລື່ອງໃດ? ວ່າຫຼັງຈາກທີ່ມື້ຊື້ນະ ເປັນຊື່ຂອງໃຜ ເພິ່ນວ່າຫັ້ນນະ. ຊື່ນະບໍ່? ແມ່ນ. ຊື່ນະ ມີຊື່ນ້ອງແຕ ແລ້ວກໍຊື່ເອື້ອຍຈູລີ້ ແລ້ວກໍຊື່ບ່າວໂອລິ. ໂດຍ ກໍປະມານນີ້ແຫຼະ ກໍບໍ່ໄດ້ຖາມຄຳຖາມຫຼາຍເດ້. ແມ່ນ ເພາະວ່າສາເຫດທີ່ເຮັດແບບນີ້ເນຍ ເພາະວ່າກັນໄວ້ບໍ່ຢາກໃຫ້ອັນນ້ອງແຕຂາຍຫັ້ນນະ. ໂດຍ ກໍເຫັນດີເບິດທັງຜູ້ຫຼັກຜູ້ໃຫຍ່ ແລ້ວກໍນ້ອງແຕກໍເຫັນດີນຳກັນ. ອັນນີ້ຫັ້ນບໍ່ແມ່ນຂ້ອຍຖາມຫາແນວດຣາມາດອກ ເພາະວ່າຫຼາຍໆຄົນກໍຄອມເມັນເຂົ້າມາຫັ້ນນະ. ແມ່ນ FC ກໍຢ່າດຣາມາບ່າວໂອລິເດີ ບ່າວໂອລິກໍຍອມຮັບທຸກຄຳຕິຊົມ. ບ່າວໂອລິນີ້ເປັນຄົນທີ່ວ່າຍອມຮັບທຸກຄຳຕິຊົມ ແລ້ວກໍພ້ອມທີ່ປັບປຸງ. ບ່າວໂອລິບໍ່ແມ່ນວ່າເປັນຄົນນ້ຳເຕັມແກ້ວໃດ໋ ຕົວໃດທີ່ເຮົາຜິດພາດເຮົາກໍຕ້ອງຍອມຮັບ ແລ້ວກໍປັບປຸງເນາະບ່າວແອນ. ນ້ຳນີ້ເຕັມແກ້ວບໍ່? ບໍ່ເຕັມໃດ໋ ມັນຍັງມີຟອງນ້ຳຢູ່. ໂດຍ ເພາະວ່າການເປັນນ້ຳເຕັມແກ້ວນີ້ກໍຄືເວລາເພິ່ນເຕີມຄວາມຮູ້ ການບອກການກ່າວລົງ ກໍຄືບໍ່ຍອມຮັບຫັ້ນນະ. ໂດຍ ປະມານນັ້ນ. ໂດຍ ເອົາ ກໍປະມານນີ້ແຫຼະ ຂ້ອຍກໍຖາມກໍບໍ່ໄດ້ຫຼາຍດອກ. ແມ່ນບໍ່? ຊ່ຳນີ້ແຫຼະ ເພາະວ່າຂ້ອຍເຫັນເພິ່ນຄອມເມັນມາຕະຫຼອດຫັ້ນນະ ວ່າຊື່ຜູ້ໃດ ຊື່ຜູ້ໃດຫັ້ນນະ ກໍເລີຍຖາມປະມານນີ້ແຫຼະພີ່ນ້ອງເອີຍ. ກໍຈັກຊິຖ້າຫຍັງຕອບເບິ່ງແດ່ ຫາກໍໄດ້ 12 ນາທີນີ້. ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນນະ ເວົ້າວັນນີ້ບ່າວແອນເລີຍ ຕັ້ງແຕ່ຊື້ຫາລືກັບນ້ອງແຕແລ້ວວ່າຊິເຮັດຊື່ແບບນັ້ນແບບນັ້ນ ເພື່ອປ້ອງກັນການຂາຍ. ໂດຍ ສົມມຸດວ່າເຮົາເອງນີ້ຊິມາຂາຍກໍບໍ່ໄດ້ ນ້ອງແຕ ແມ່ນ ຊິມາຂາຍເອງກໍບໍ່ໄດ້ ເພາະວ່າຈູລີ້ມາຂາຍເອງກໍບໍ່ໄດ້ ແບບວ່າຕ້ອງພ້ອມພຽງກັນ ເພາະມັນຕ້ອງມີສາມຄົນ. ແມ່ນ. ຈຶ່ງສາມາດຂາຍໄດ້ ຖ້າວ່າຜູ້ໜຶ່ງບໍ່ພ້ອມກໍ ໂດຍ ເຮົາກໍບໍ່ສາມາດຂາຍໄດ້ຫັ້ນນະ. ຕ້ອງເວົ້າງ່າຍໆຊະ ຕ້ອງຜ່ານຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ທຸກຢ່າງ ໂດຍ ຫັ້ນນະ. ໂດຍ ເຮົາເອງນະ ເລື່ອງມີສິດນະ ເຮົາບໍ່ມີສິດແລ້ວ. ກໍມີສິດຄືກັນ ມີສິດຖ່າຍນຳກັນນີ້ເດ້. ບໍ່ ເລື່ອງຖ່າຍນະ ເຮົາຖ່າຍນຳຢູ່ແລ້ວ ເຮົາບອກ FC ແລ້ວ ເຮົາຖ່າຍນຳຢູ່ແລ້ວ. ດຽວ FC ດຽວຢ່າວ່າໄດ້ ເວົ້າອີ່ຫຼີວ່າ ຢ່າມາຖ່າຍນຳເດີ ຢ່າມາຖ່າຍນຳເດີ ມັນເປັນໄປໄດ້ຍາກຂໍ້ນີ້ເນາະ. ບໍ່ ເຮົາກໍເຄີຍຮ່ວມງານກັນມາແຕ່ໃດມາຫັ້ນແຫຼະ ຄັນຊິຫ້າມກໍຫ້າມບໍ່ໄດ້ເນາະພີ່ນ້ອງເນາະ ເພາະວ່າຕັ້ງແຕ່ກ່ອນບ່າວແອນບໍ່ໄດ້ມີໂຄງການ ບ່າວແອນກໍຖ່າຍນຳບ່າວໂອລິຄືເກົ່ານີ້ແຫຼະ. ມັນບໍ່ແມ່ນເລື່ອງຫ້າມນະ ມັນບໍ່ຫ້າມກັນຢູ່ແລ້ວ ແຕ່ເຮົານະ ໃນເມື່ອເຮົາເຮັດຕາມໜ້າທີ່ເປັນສະພານບຸນ ແມ່ນ ເຮົາບໍ່ໄດ້ມີສິດຫຍັງ. ຄືບ່າວແອນນີ້ເພິ່ນບອກວ່າໄປຊື້ສັງກະສີເດີ ຊິໄປຊື້ລົດຈັກມາຂີ່ ບໍ່ແມ່ນ ແມ່ນບໍ່? ແມ່ນ ແມ່ນ. ເພິ່ນບອກໄປຊ້າຍ ເຮົາກໍຕ້ອງໄປຊ້າຍ ເພິ່ນບອກໄປຂວາ ເຮົາກໍຕ້ອງໄປຂວາ. ແມ່ນ ແມ່ນ ຂ້ອຍກໍ ມີໜ້າທີ່ເປັນສະພານບຸນ. ແຊັດບອກບ່າວບອດໄດ້ກີ້ນີ້ ວ່າໄດ້ ມາມຸງບ້ານນ້ອງແຕເດີ. ເອົ້າ ເພິ່ນວ່າຫັ້ນນະ ທີແລກໆ ວ່າຊິໃຫ້ເພິ່ນມຸງກັບ ໂດຍ ລຸງວຽງ. ໂດຍ. ເພິ່ນວ່າເພິ່ນບໍ່ວ່າງຫັ້ນນະ. ເພິ່ນວ່າລ້ານຫ້າ ແລ້ວຂ້ອຍກໍຕີໃຫ້ຊ່າງທີ່ມາເຮັດມື້ນີ້ກໍລ້ານຫ້າຄືກັນຫັ້ນແຫຼະ ຊ່ຳບ່າວບອດເວົ້າຫັ້ນແຫຼະ. ຂ້ອຍກໍບໍ່ໄດ້ເວົ້າເອົາເອງດອກ ເພາະວ່າ ໂດຍ ເຄີຍມີຄົນຕີລາຄາ ຂ້ອຍກໍເລີຍວ່າເອົາລາຄາຊ່ຳນີ້ຫັ້ນນະ. ເພາະວ່າມັນແລ້ວເບິດແລ້ວເດ້ເນາະ. ແມ່ນ ແມ່ນ. ມັນເຫຼືອແຕ່ຕອກປາລົມ ແລ້ວກໍມາຕັດໄມ້. ແມ່ນ. ລ້ວກໍຂຶ້ນໄປປູມຸງເລີຍ. ແມ່ນ ແມ່ນ ກັບໄລ່ຄ່າເສຍເວລາໃຫ້ເພິ່ນຫັ້ນແຫຼະ ພໍດີເປັນລ້ານຫ້າຄືເກົ່າຫັ້ນແຫຼະ ເພາະວ່າເພິ່ນກໍເຮັດງານຢູ່ບ້ານນາຊາຍຕອນນີ້ນະ. ໃຜລະ? ລຸງຂ້ອຍ ຄົນທີ່ເຮັດເຮືອນຂ້ອຍຫັ້ນເດ້. ເອີ ພີ່ນ້ອງເຈົ້າບໍ່? ແມ່ນ. ໂອ້ ຖືວ່າຖ່າຍໄດ້ສະບາຍບໍ່? ໄດ້ ໄດ້. ແຕ່ວ່າ ຊ່າງນະສີ່ຄົນມື້ນີ້ ເອົາພີ່ເອົານ້ອງຕົວເອງມາແຫຼະ ເວລາເຮົາສຳພາດ ເຮົາກໍຊິໄດ້ເຂົ້າໃຈກັນ. ແມ່ນ ກັບອີກຢ່າງເຮົາບໍ່ຈັກບ່ອນຫາ ຄືບ່າວກ້າວ ຄືວ່າລາວບໍ່ວ່າງຫັ້ນນະ. ໂດຍ ໂດຍ. ທີແລກໆ FC ກໍວ່າ ເອີ ໄປເອົາບ່າວກ້າວເດີ ບ່າວແອນ. ມື້ດຽວກໍແລ້ວດອກ. ແມ່ນ ແມ່ນ ເພິ່ນມາກັນສີ່ຄົນ. ໂດຍ ໂດຍ ແຕ່ວ່າຂ້ອຍເກງວ່າຕະປູເຈົ້ານີ້ມັນຊິບໍ່ພໍ. ບໍ່ພໍບໍ່ອັນນີ້ນະ? ສີ່ຖົງພຸ້ນໃດ໋. ຕອກແຜ່ນລະດອກບໍ່ໄດ້ບໍ່? ບໍ່ ເຈົ້າຕ້ອງໄດ້ແລ່ນໄປເອົາເພີ່ມແນ່ເນາະ ຄັນບໍ່ພໍ ເພາະວ່າບ່ອນອື່ນນີ້ບໍ່ໄດ້ມີໃດ ຮ້ານທົ່ວໄປບໍ່ມີ. ບໍ່ມີບໍ່ໃນນີ້ນະ? ບໍ່. ເອົາແລ້ວ ສະແດງວ່າຄັນບໍ່ພໍນີ້ຈະໄດ້ໄປນາຊາຍອີກອັນນີ້ນະ. ແມ່ນ. ເອົາແຫຼະ ພີ່ນ້ອງເອີຍ. ເພາະວ່າເປັນຖົງນີ້ມັນບໍ່ໄດ້ຫຼາຍດອກ ຄືເຮົາຊື້ເປັນໂລໄດ້ບໍ່? ບໍ່ໄດ້ຮອດ 100 ບໍ່ນີ້ນະ? ຖົງໜຶ່ງນະ. ໂອ້ຍ ຖົງໜຶ່ງຊິໄດ້ຊິຮອດ 100 ບໍ່ແອນ? ອ້າວ ຂ້ອຍຄິດວ່າເປັນ 100 ພຸ້ນໃດ໋ນີ້. ໂອ້ ເພາະເພິ່ນໄລ່ໃຫ້ຫັ້ນນະ ເຮົາກໍບໍ່ຮູ້ວ່າເທົ່າໃດ ໃຫ້ເຈົ້າຂອງຮ້ານເພິ່ນໄລ່ໃຫ້. ເອົາ ພີ່ນ້ອງເອີຍ ກໍປະມານນີ້ແຫຼະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ໄວ້ພໍ້ກັນຄລິບໜ້າຄລິບໃນ EP ໜ້າ EP ໃນ ຈັ່ງວ່າກັນໃໝ່ເດີພີ່ນ້ອງ. ເອົາ ຂໍຕົວລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.